ໂຕ ພີ່ນ້ອງເອີຍ ເຮືອນເພິ່ນກໍລ້ຽງໝາເດ້ ແມ່ໃຫຍ່ນີ້ ມີແຕ່ສຽງໝານ້ອຍເພິ່ນຮ້ອງຢູ່ ຮ້ອງຕ້ອນຮັບສາວໜູນາ. ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງວິຖີຊີວິດສາວໜູນາເນາະ. ມາພີ່ນ້ອງ ມື້ນີ້ກະຊິພາພີ່ພານ້ອງມາຢ້ຽມຢາມຖາມຂ່າວແມ່ໃຫຍ່ເພິ່ນເນາະ ເພາະວ່າສາວໜູນາມາສວນມື້ນີ້ ກາຍເຮືອນເພິ່ນມາ ກໍເລີຍວ່າເຫັນເພິ່ນຢູ່ເຮືອນ. ແຕ່ລະເທື່ອຫັ້ນສາວໜູນາມາບໍ່ເຫັນເພິ່ນເນາະ ບໍ່ພໍ້ເພິ່ນ. ມາມື້ນີ້ກໍເລີຍວ່າພໍ້ ແວ່ມາຫາເພິ່ນເນາະ ມາຖາມຂ່າວຖາມຄາວເພິ່ນວ່າຢູ່ຈັ່ງໃດ ກິນຈັ່ງໃດ. ໄປພີ່ນ້ອງ ເຮົາໄປຫາແມ່ໃຫຍ່ເພິ່ນເລີຍເນາະພີ່ນ້ອງເນາະ. ເຮັດສັງ? ບໍ່ໄດ້ເຮັດສັງ. ໄດ້ຫຍັງກິນເຂົ້າແລງ? ໄດ້ໝາກຖົ່ວມາແຕ່ໃສ? ມາແຕ່ໄຮ່. ໂອ້ ໂຕ ມີກົກຜາຍອີກເນາະ ກົກຜາຍເກົ່າສະໄໝບູຮານເດ້ນີ້. ຍັງເຫຼືອແຕ່ບ່ອນດຽວນີ້ເດ້ນີ້ ປະໄວ້ນີ້. ເຮັດໃນມັນຍາມນີ້ກໍໄດ້ແຕ່ວ່າເນາະ. ດອກສີຂາວນີ້ເປັນອັນນັ້ນເດ້ເນາະ ເປັນສະໝຸນໄພເດ້ເນາະ. ດອກຂາວເດ້ ບໍ່ແມ່ນແກ້ໜິ້ວບໍ່? ເນາະ ກຳລັງເຫັນພີ່ນ້ອງເອີຍ. ເຮືອນແມ່ໃຫຍ່ເພິ່ນ. ອັນນີ້ມັນວ່າຝຣັ່ງ ວ່າຄືບໍ່ໂງດ ລາວບໍ່ແມ່ນດອກ ບໍ່ແມ່ນ ລາວວ່າຝຣັ່ງ ແມ່ວ່າຍ່າບໍ່ດຶງ ເພິ່ນວ່າຝຣັ່ງ ນີ້ບໍ່? ໂອ້ ມັນເປັນຈັ່ງຊີ້ເນາະ ກົກດຽວນີ້ມີຫຼາຍສີເນາະ. ພີ່ນ້ອງເອີຍ ນີ້ ອັນນີ້ສີຂາວ ສີຂາວບໍ່ ນີ້ເຂົາເອີ້ນວ່າສີອີ່ຫຍັງ ອັນນີ້ສີໄຂ່ເນາະ. ສີໄຂ່ ສີຂາວອົມໄຂ່ ເຫຼືອງອ່ອນໆເນາະ. ອັນນີ້ດອກມັນສີບົວ ງາມແທ້ໆ. ໂທ້ ກົກດຽວເດ້ນີ້ ໃນເຂດໝູ່ບ້ານນີ້ ເກືອບທີ່ວ່າບໍ່ຢາກມີແຫຼະ. ດອກຜາຍສະໄໝໂບລານ ຜາຍສົດນີ້ແຫຼະພີ່ນ້ອງເອີຍ ຕົ້ນຂອງເພິ່ນ. ສ່ຳນີ້ກົກໃຫຍ່ເປັນງາຕາກ ຢູ່ໄຮ່ຫັ້ນບໍ່? ສວນເພິ່ນ. ໂອ້ ຖືວ່າຍັງເຫຼືອນຳເຮືອນຄົນເກົ່າຄົນແກ່ເຮົາໄດ໋ນີ້ເນາະ. ແມ່ນແລ້ວ. ຄົນສະໄໝໃໝ່ນີ້ບໍ່ຢາກມີແລ້ວໄດ໋ນີ້ ຕົ້ນອັນນີ້ນີ້. ປ້າ ຂ້ອຍລະວ່າກາຍໄປກາຍມາແຕ່ລະເທື່ອ ຂ້ອຍລະບໍ່ໄດ້ສັງເກດເບິ່ງໃດ໋. ໂອ້ ບາງຜູ້ຊົມມັນຊິໃຫຍ່ບຽດພຽງນີ້ ປູກຫຼາຍນີ້ກະຫ້ວຍເນາະ ຄັນເກັບນີ້ກະຄັກໂລດໄດ໋ນີ້ ເອົາໄປເຮັດສຳລີນີ້. ຄັນລາວກົກໃຫຍ່ນະ ມັນກະຊອບອີ່ຫຼີ. ກົກມັນໃຫຍ່ ມັນຕາກ ມັນດີ ໃຫຍ່. ໂທ້ ພີ່ນ້ອງເອີຍ ມາພໍ້ຕົ້ນຜາຍ ຕົ້ນຜາຍເກົ່າສະໄໝໂບລານນີ້ ຄັກໆໆໆ ຖືວ່າຍັງນຳເຮືອນແມ່ໃຫຍ່ເພິ່ນເນາະ. ແຖວອື່ນນີ້ເກືອບບໍ່ຢາກເຫັນແລ້ວເດ້ນີ້ ໃນເຂດໝູ່ບ້ານນີ້. ສ່ວນຫຼາຍແຫຼະ ເຂົາເອົາແຕ່ສຳລີສະໄໝໃໝ່ແຫຼະຊຸມື້ນີ້. ແມ່ນແລ້ວ ຊຸມື້ນີ້ ອັນນີ້ແຫຼະ ຂອງເກົ່າຂອງແກ່ເຮົານີ້ເກືອບຊິວ່າບໍ່ຢາກເຫັນແລ້ວໃດ໋. ຢູ່ຜູ້ດຽວບໍ່? ມື້ນີ້ຜູ້ດຽວ ໝູ່ມາຕອນແລງ. ໂອ້ ຄິດວ່ານອນໄຮ່ ບໍ່ໄດ້ນອນໄຮ່ບໍ່? ບໍ່ ເຂົາວຽກໝົດແລ້ວເດ້ ເພິ່ນຮູ້ໄດ້ບໍ່ ສອງສອບສາມສອບ. ໄປຮູດເຂົ້າໄຮ່. ເນາະ. ຈັກແລ້ວ ຈັກເວລາຊິແລ້ວແຫຼະ ວຽກໝົດແລ້ວ. ບໍ່ໄດ້ປູກເຜືອກປູກມັນນຳໝູ່ບໍ່ປີນີ້? ບໍ່ ບໍ່ໄດ້ເຮັດອີ່ສັງຕົວນີ້. ບໍ່ໄດ້ເຮັດ. ພໍແຕ່ເຂົ້າໄຮ່ຫັ້ນ. ເຮັດບໍ່ທັນ ປົກກະຕິແລ້ວເນາະ. ມັນບໍ່ເປັນ ເຂົ້າໂອ້ເລີຍ ບໍ່ມີເຫື່ອມີແຮງ. ເຂົາເຈົ້າໄຖບາງເທື່ອ ເຂົາເຈົ້າ 10 ປີກໍດິນແນວນີ້ 20 ປີກໍດິນແນວນີ້ ເອົາຊ່າງມັນຊິງາມ ມັນຊິເປັນ ດິນພູບໍ່? ດິນພູ. ດິນພູນີ້ມັນເປັນດິນອັນນັ້ນເດ້ເນາະ ດິນແກ້ມຊາຍເດ້ເນາະ. ນັ້ນແຫຼະ. ດິນແກ້ມຊາຍນີ້ ຄັນເຮົາບໍ່ໄຖນີ້ມັນແໜ້ນເດ້ເນາະ. ໂອ້ຍ. ມັນກໍຊິບໍ່ມີຫົວ. ກັນແລ້ວ ຈັ່ງວ່າມັນບໍ່ເປັນ ມັນກໍຊິມີແຕ່ຮາກເນາະ. ມັນແໜ້ນ. ມັນກໍຊິມີແຕ່ຮາກເນາະ. ຮາກມັນບໍ່ເປັນຫົວນີ້ ມັນກໍຄືເກົ່າເດ້ ປູກໄປກໍໄດ້. ເສຍເຫື່ອເສຍແຮງໄດ້ເດ້ ຊຸມື້ນີ້ກໍໄດ້. ວ່າຊິໄປສວນພີ່ນ້ອງເອີຍ ມາພໍ້ອັນນີ້ ມາແວ່ຫຼິ້ນນຳແມ່ໃຫຍ່ເພິ່ນກ່ອນ ມາກາບທັກທາຍພໍ່ແມ່ພີ່ນ້ອງ ຕ່າງປະເທດ. ລູກເຕົ້າກໍໄດ້ໃຫ້ຢູ່ດີມີແຮງວ່າບໍ່ໄດ້. ຕາໜ້າຕາໃນຂຶ້ນໄປເມື່ອກໍໄດ້ເຮັດຫຍັງກໍພໍໄດ້ພໍມີ. ສາທຸເນາະ. ໄກ່ເພິ່ນກໍລ້ຽງນີ້ກໍຫຼາຍເດ້ນີ້ພີ່ນ້ອງເອີຍ ເປັດໄກ່ ເຫັນກາຍໄປກາຍມາ ໄປທາງໃດໝົດແຫຼະ ເຂົ້າຄອກເບິດລະບໍ່? ມັນບໍ່ທັນເຂົ້າດອກ ຍັງໄປຫາຄົວ ຍັງໄປຫາເລາະຫາຄົວເນາະ. ເພິ່ນຢູ່ເຮືອນຜູ້ດຽວເພິ່ນພີ່ນ້ອງເອີຍ. ອັນວ່າມັນມືດ ຕຽມຂຶ້ນແລ້ວຫາແລ້ວ ບ່ອນຢູ່ມັນໂດນ. ຕອນມາຄິດວ່າເພິ່ນຊິບໍ່ໄດ້ຢູ່ເຮືອນເລີຍ ບໍ່ໄດ້ເອົາຫຍັງມາ. ເຫັນແຕ່ລະເທື່ອມາ ກາຍໄປກາຍມາ ເພິ່ນໄປທາງໃໝ່ ແມ່ນໄປເລາະເຮືອນອີ່ຫຍັງ ເຮືອນແມ່ເຖົ້າບໍ່? ເຮືອນເພິ່ນຫວາ? ໄປເຮືອນແມ່ເຖົ້າຕິ ໄປມາມື້ນັ້ນກໍໄປເຮືອນແມ່ເຖົ້າ ບໍ່ເຫັນໃຜຢູ່ເຮືອນ. ມາມື້ນີ້ກໍຄິດວ່າເພິ່ນຊິບໍ່ຢູ່ແລ້ວ ມື້ກ່ອນກໍມາຊ່ຳນີ້ແຫຼະ ແຕ່ວ່າບໍ່ເຫັນເພິ່ນຢູ່ເຮືອນເນາະ. ວ່າຊິໄປຈອບສວນພີ່ນ້ອງເອີຍ ກໍເລີຍວ່າມາແວ່ຫຼິ້ນນຳເພິ່ນ. ຂໍອະນຸຍາດຖ່າຍມຸມເຮືອນເດີແມ່ໃຫຍ່ເດີ. ຖ່າຍຮູບເຮືອນຊານບ້ານຊ່ອງແບບບູຮານເຮົາ ໃຫ້ພີ່ນ້ອງ FC ທາງຕ່າງປະເທດເພິ່ນໄດ້ເບິ່ງໄດ້ເຫັນຮູບຊົງເຮືອນເພິ່ນ. ໂຕພີ່ນ້ອງເອີຍ ຄິດອີ່ຕົນເພິ່ນຢູ່ໃດ໋ພີ່ນ້ອງ. ເຂົ້ານ້ຳຕາມປາ ຂອງຢູ່ຂອງກິນເພິ່ນກະຄືວ່າແຫຼະ ເຖົ້າໂອແຫຼະ ເຮັດເອງຫາເອງມັນກະຍາກເນາະ. ອາໄສວ່າລູກຊາຍກະຜູ້ດຽວ. ພຸ້ນເດ້ ເປັດເພິ່ນກະໄດ້ ລ້ຽງເປັດລ້ຽງໄກ່ໄດ້ເພິ່ນກະໄດ້ ຢູ່ເຮືອນຢູ່ຊານ ເບິ່ງເຮືອນເບິ່ງຊານເພິ່ນ. ພໍ່ກັບລູກກັນພາກັນໄປຮູດເຂົ້າໄຮ່ພີ່ນ້ອງເອີຍ ຢູ່ພູພຸ້ນ ມາພຸ້ນແຫຼະ ຕາເວັນຄ່ຳພຸ້ນແຫຼະ 6 ໂມງພຸ້ນແຫຼະ ມາຮອດແຕ່ລະເທື່ອກໍ 5 ໂມງ 6 ໂມງພຸ້ນ ເພື່ອເພິ່ນຊິມາຮອດກໍໄດ້. ໂຕພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ ຄິດອີ່ຕົນເພິ່ນຢູ່ໃດ໋. ຫາກ FC ທ່ານໃດຄິດສົງສານ ຄິດອີ່ຕົນເພິ່ນເນາະ ຢາກອຸປະຖຳຄ້ຳຊູຊີວິດເພິ່ນ ກະຕິດຕໍ່ຫາສາວໜູນາໄດ້ເດີພີ່ນ້ອງ ຄິດອີ່ຕົນເພິ່ນເນາະ. ສອງເຖົ້າ ຄັນຊິວ່າຈັ່ງໜຶ່ງກໍໄດ້ ລູກຊາຍກໍຄືພີ່ນ້ອງຮູ້ແຫຼະພີ່ນ້ອງເອີຍ ລູກຊາຍເພິ່ນກໍບໍ່ສົມບູນປານໃດເນາະ. ຄືມີລູກຊາຍດຽວກໍເຫື່ອແຮງກໍບໍ່ໄດ້ຮອດ 100 ຊ້ຳເນາະພີ່ນ້ອງເນາະ. ເຫື່ອແຮງເພິ່ນກໍໄດ້ ອີ່ຕົນເພິ່ນຢູ່ ຜູ້ເຖົ້າແມ່ເຖົ້າຢູ່ທ້າຍບ້ານນີ້ແຫຼະພີ່ນ້ອງເອີຍ. ສາວໜູນາວ່າຊິມາເບິ່ງສວນ ກໍເລີຍວ່າມາພໍ້ເພິ່ນຢູ່ເຮືອນ ມາແຕ່ລະມື້ຫັ້ນບໍ່ພໍ້ເພິ່ນພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ເອົາຫຍັງມາຝາກມາຕ້ອນເພິ່ນຊ້ຳ. ຝາກກົດໄລກົດແຊກົດຕິດຕາມເດີພີ່ໆນ້ອງໆ. ຫາກຢາກຮູ້ເລື່ອງລາວຂ່າວຄາວຂອງເພິ່ນຈັ່ງໃດກໍໃຫ້ FC ຝາກຄອມເມັນມາເດີພີ່ໆນ້ອງໆເອີຍ. ຕິດຕາມເບິ່ງວິຖີຊີວິດຂອງແມ່ໃຫຍ່ເພິ່ນ ວ່າຢູ່ຈັ່ງໃດ ນອນຈັ່ງໃດ ກິນຈັ່ງໃດ ກໍໃຫ້ FC ຝາກຄອມເມັນໄວ້ເດີພີ່ນ້ອງເອີຍ. ແລ້ວສາວໜູນາຊິມາຖາມເພິ່ນອີກເນາະ ໂອກາດໜ້າ. ໄປພີ່ນ້ອງ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ເດີພີ່ໆນ້ອງໆ. ຝາກກົດໄລກົດແຊກົດຕິດຕາມຊ່ອງວິຖີຊີວິດສາວໜູນາແດ່ເດີພີ່ໆນ້ອງໆ ເພື່ອເປັນກຳລັງແຮງໃຈເນາະ ເອົາຄລິບໃໝ່ໆມານຳສະເໜີພີ່ໆນ້ອງໆເຮົາໄດ້ຮັບເບິ່ງຮັບຊົມພາບບັນຍາກາດ ວິຖີຊີວິດເຂດໃຕ້ຂອງລາວເຮົາເນາະ. ໄປພີ່ນ້ອງ ຊິໄດ້ຈົບຄລິບພຽງສ່ຳນີ້ເນາະ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ.